າຍດີທ່ານຜູ້ຊົມ. ມື້ນີ້ລະຊິພາທ່ານຜູ້ຊົມໄປຮູ້ຈັກກັບອັນນັ້ນເນາະ ແມ່ນຫຍັງເຂົາຮ້ອງວ່າກຳແພງຍັກອີກບ່ອນໜຶ່ງເນາະ. ກຳແພງຍັກບ່ອນນີ້ລະ ອາດຊິຂຶ້ນໄປທາງແຖວໆທາງເລກທີ 13 ໄປລະ ແຕ່ວ່າຂຶ້ນໄປທາງວຽງເດີ. ມັນຊິເປັນຈັ່ງໃດແລ້ວກໍຕາມພໍ່ບ້ານພາເລາະໄປເບິ່ງນຳດຽວເລີຍເນາະ. ໄປເບິ່ງຄວາມດຽວເລີຍເດີທ່ານຜູ້ຊົມເດີ. ຊິໃກ້ຊິໄກສ່ຳໃດ ໜ້າປະທັບໃຈສ່ຳໃດເນາະ. ກໍບໍ່ໄກດອກ ຫ່າງອອກຈາກໂຕເມືອງທ່າແຂກໄປປະມານໝ່ອງ 8-9 ຫຼັກເນາະ ຫຼືວ່າ 10 ຫຼັກນີ້ລະ. ຂຶ້ນເໜືອເດີ ຂຶ້ນໄປທາງວຽງຈັນພຸ້ນລະເນາະ. ໄດ້ມາຮອດມາເຖິງແລ້ວເດີທ່ານຜູ້ຊົມເດີ. ອັນນີ້ນະແມ່ນທາງເຂົ້າອີ່ຫຍັງ ຖ້ຳພະຍາຊູບໍ ເພິ່ນວ່າ. ມັນຊິເປັນແນວໃດເນາະ? ເອົາ ມາເບິ່ງນຳກັນເດີ. ນີ້ ອັນນີ້ຄືວ່າປ້າຍເພິ່ນເດີ. ນີ້ເດ້ ແຫຼ່ງທ່ອງທ່ຽວກຳແພງໃຫຍ່ພູຄັນນາ. ແຫຼ່ງທ່ອງທ່ຽວກຳແພງໃຫຍ່ພູຄັນນາເນາະ ບ້ານໄມ້ໂພສີ ເມືອງທ່າແຂກ ແຂວງຄຳມ່ວນ. ເຂົ້າໄປເພິ່ນບໍ່ໄດ້ບັນລຸເນາະວ່າຈາກນີ້ໄປມັນຊິມີຈັກແມັດເນາະ. ເພິ່ນບໍ່ໄດ້ບັນລຸເດີທ່ານຜູ້ຊົມເດີ. ລະລົງເລີ່ມເຂົ້າປ່າໄປທາງນີ້ລະ. ເອົາ ຕາມພໍ່ບ້ານພາເລາະໄປເບິ່ງເລີຍເນາະ. ເບິ່ງພ້ອມກັນເດີທ່ານຜູ້ຊົມເດີ. ມັນອອກຈາກທາງດຳມາແລ້ວລະ ມັນຊິໄປເຂົ້າປ່າໄດ້ບາດນີ້ໄດ໋ ທ່ານຜູ້ຊົມເອີຍ. ເຂົ້າປ່າໃຫຍ່ຕຶບໜາເດີບໍ່. ຕາມພໍ່ບ້ານພາເລາະໄປເລີຍເດີ. ສະບາຍດີທ່ານຜູ້ຊົມ ໄດ້ມາຮອດມາເຖິງແລ້ວເດີ. ທາງພໍ່ບ້ານພາເລາະນີ້ກໍໄດ້ມາຮອດມາເຖິງສະຖານທີ່ປະຕິບັດທຳເນາະ ຂອງເພິ່ນຮ້ອງວ່າວັດປ່າພະຍາຊູເດີ ວັດປ່າພະຍາຊູຢູ່ທີ່ອັນນີ້ລະ ເຂົາລາງຄົນກໍຮ້ອງກັນນະ ກຳແພງຍັກ. ມາເບິ່ງພ້ອມກັນເດີວ່າມັນຊິມີຫຍັງແດ່ຢູ່ສະຖານທີ່ປະຕິບັດທຳນະ. ວ່າວັດປ່າແຫ່ງນີ້ລະ ມັນເປັນວັດອັນນ່າ ພະເຢຊູເດີ ສາສະໜາແມ່ນຫຍັງ ຄາໂຕລິກບໍ. ອັນນີ້ລະມັນເປັນບ່ອນເພິ່ນປຸກເວລາປີໜຶ່ງເນາະ ເພິ່ນລະຊິມາໄດ້ປະຕິບັດທຳຢູ່ນີ້ ບັນດາທີ່ວ່າອັນນັ້ນນະ ຜູ້ທີ່ເຂົ້າສາສະໜາອັນນ່າ ພະເຢຊູຫັ້ນເນາະ ຢູ່ໃສ ຢູ່ໃສ ຢູ່ໃສລະ ສະເພາະວ່າພາຍໃນແຂວງຄຳມ່ວນລະ ຊິໄດ້ມາເຕົ້າຮວມດຽວຢູ່ບ່ອນນີ້ ມາຟັງ ຈັກເພິ່ນເວົ້າໄປສັງ ຄັນວ່າເທດ ພັດບໍ່ແມ່ນເທດເນາະ ສາສະໜາເພິ່ນ ພໍ່ບ້ານພາເລາະກໍບໍ່ຮູ້ ເພາະວ່າທາງພໍ່ບ້ານພາເລາະນີ້ກໍເປັນເຂົ້າຖືສາສະໜາພຸດເນາະ. ອັນນີ້ຂໍອະນຸຍາດບາດໄພນຳເດີ ນຳຍາແມ່ອັນນັ້ນລະ ພະຍາຊູ. ອັນນີ້ລະໂຕະຕັ້ງເດີ ໂຕະຕັ້ງໃຫ້ຖືວ່າຜູ້ເພິ່ນ ສະມາຊິກເພິ່ນທີ່ເຂົ້າສາສະໜາພະເຢຊູ ພາຍໃນແຂວງຄຳມ່ວນເຂົານີ້ລະ ເພິ່ນຊິມາຟັງການບັນລະຍາຍບໍ ໂຄສະນາແນວໃດນະເນາະ ເລື່ອງອັນນັ້ນເພິ່ນນັ້ນລະ. ອັນນີ້ກໍບໍ່ຊ່າງຊິວ່າເນາະ ຄັນເວົ້າໄປແລ້ວກໍຢ້ານບໍ່ຖືກ ເພາະວ່າເຮົາບໍ່ຈັກເລື່ອງສາສະໜາພະເຢຊູນີ້ເນາະ ເພິ່ນຊິເວົ້າທຳນອງໃດ ເຜີຍແຜ່ເລື່ອງອັນໃດ. ເອົາເດີ ມັນເປັນແນວນີ້ເດີນະ. ອັນນີ້ນະມັນເປັນ ຄຳແພງເນາະ ກໍຄືເພິ່ນເວົ້າແຫຼະ ຄຳແພງຍັກ ຄຳແພງຍັກ. ມັນຊິແນວນີ້ແຫຼະເດີ ນີ້ເດີ. ມັນຊິເປັນຊັ້ນ ຊັ້ນ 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 ໂຕນີ້ກໍເອົາໄປຂຶ້ນກໍ່ໄປແລ້ວກໍຊັ້ນໜຶ່ງ ແລ້ວກໍກັ້ນຊັ້ນສອງ ຊັ້ນສາມ ພຸ້ນ ບໍ່ສູງໆ ພຸ້ນລະ ທ່ານຜູ້ຊົມເອີຍ ພຸ້ນ. ຍາວໄກ ຄ້າຍຄືກັນກັບວ່າພວກເຮົາກໍ່ກຳແພງບ້ານ ກຳແພງເຮືອນເຮົານີ້ລະເນາະ ເດີ ເດີ ເປັນລືບເປັນຊັ້ນນະ ເດີ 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 ພຸ້ນລະ ພຸ້ນລະ ຂຶ້ນເທິງພຸ້ນລະ ປູ້. ໂອ້ ພໍ່ບ້ານພໍ່ເລາະຢືນຢູ່ ຫ່າງອອກມາຈາກນີ້ກໍປະມານແມັດສອງແມັດນີ້ລະເນາະ ຈົນແຫງນຄໍຕັ້ງ ໂອ້ ຄວາມສູງ. ແຕ່ຄວາມຈິງກໍຊິມີທາງຂຶ້ນຢູ່ ຄັນຖ້າຢາກຂຶ້ນໄປເທິງພຸ້ນກໍເດີ ຫາກແຕ່ວ່າມື້ນີ້ລະ ພໍ່ບ້ານພໍ່ເລາະບໍ່ໄດ້ຕຽມອຸປະກອນມາເນາະ ເກີບບຸດເກີບຫຍັງກໍ ແມ່ນຫຍັງເຂົາຮ້ອງວ່າປີນຜາ ກໍບໍ່ໄດ້ໃຊ້ມາ ກໍຊິໄດ້ຖ່າຍລອບໆໃຫ້ທ່ານຜູ້ຊົມຮູ້ເຫັນເນາະ. ອັນນີ້ລະເດີ ຄືບັນໄດເພິ່ນເດີນີ້ເດີ ບັນໄດຂຶ້ນຫາ ອັນນະ ອົງພະຍາຊູພີ້ລະ. ອັນນີ້ກໍບໍ່ໄດ້ເອົາດອກໄມ້ດອກຕອກ ເພາະວ່າຮູ້ ພໍແຕ່ຮູ້ຈັກວ່າສາສະໜາເພິ່ນນີ້ລະ ບໍ່ມີການນົບໄຫວ້ເນາະ ບໍ່ມີການນົບໄຫວ້ ແຕ່ຂໍພອນ ກໍຈັກເພິ່ນຂໍແນວໃດລະ ເພາະວ່າບໍ່ໄດ້ຮຽນຮູ້ເລື່ອງພາສາເພິ່ນ ຂໍອະນຸຍາດບາດໄພນຳເດີ. ນີ້ລະນະ ກໍມີຮູບພະຍາຊູເນາະ ຢູ່ເທິງພຸ້ນລະ ຊິແມ່ນເປັນຍາແມ່ບໍ ຍາແມ່ພະຍາ ຍາແມ່ພະຍາຊູບໍ ຫຼືວ່າຍາພໍ່ພະຍາຊູ. ອັນນີ້ກະທາງພໍ່ບ້ານພໍ່ເລາະນີ້ກະພັນລະນາໃຫ້ບໍ່ໄດ້ເດີ. ອັນນີ້ລະ ກຳແພງມັນເປັນຄືແນວນີ້ເດີ ກະສົມກັບວ່າກຳແພງລະເດີ ໜຶ່ງຊັ້ນ ສອງຊັ້ນ ສາມຊັ້ນ ໜຶ່ງ ສອງ ສາມ ສີ່ ຫ້າຊັ້ນເດີ. ຫ້າຊັ້ນ ພຸ້ນລະ ຂຶ້ນໄປສູງ ມີຕົ້ນໄມ້ລອບໆ ໂອ້ ນັ້ນລະ. ໂອ້ ແມງໄມ້ ທ່ານຜູ້ຊົມເອີຍ ແມງໄມ້ນີ້ຫຼາຍຂະໜາດເລີຍ. ທາງພໍ່ບ້ານພໍ່ເລາະພັດບໍ່ໄດ້ສູບຢາ ແມງຂີ້ນາກ ໂອ້ຍ ຫຼາຍແທ້ຫຼາຍວ່າ ຕອມໜ້າຕອມຕາ. ອົດສະອົດເຍືອນເນາະ ບໍ່ຈົ່ມບໍ່ວ່າເນາະ. ໃຫ້ໄດ້ເພິ່ນກໍຢູ່ແຕ່ເພິ່ນ ຢູ່ປ່າຢູ່ດົງ ເຮົາຜູ້ຢູ່ໃນເມືອງກໍບໍ່ມີ. ຢູ່ພີ້ມັນກໍມີຫັ້ນແຫຼະເນາະ ຢູ່ປ່າຢູ່ດົງ ໃຫ້ໄດ້ໃຈຢາກເບິ່ງຢາກເຫັນເພິ່ນ ແລ້ວກໍໄດ້ພາທ່ານຜູ້ຊົມບັ້ນບືນມາຫັ້ນແຫຼະ ຢາກໃຫ້ທ່ານຜູ້ຊົມເຫັນ ຜູ້ບໍ່ໄດ້ມາເນາະ. ອັນນີ້ກໍບໍ່ໄດ້ຫ່າງໄກຈາກຕົວເມືອງທ່າແຂກເດີ ອອກມາຈາກເມືອງທ່າແຂກກໍຊິຢູ່ລາວໆປະມານໝ່ອງ 8-9 ຫຼັກເນາະ 8-9 ໂລ. ອັນນີ້ລະ ອັນນີ້ນະມັນເປັນທຳມະຊາດເດີ ທຳມະຊາດ ເພິ່ນເວົ້າວ່າພູຜາປ່າໄມ້. ອັນນີ້ນະມັນເປັນທຳມະຊາດປ່າໄມ້ ມັນເປັນວັດປ່າ ວັດປ່າພະຍາຊູ ເພິ່ນເວົ້າຫັ້ນເນາະ ກໍຖືວ່າເປັນບ່ອນໜຶ່ງທີ່ວ່າສັກສິດທາງດ້ານສາສະໜາ. ໂອ້ ມາຮອດພີ້ແລ້ວເນາະ. ປາດເຕີ ມາໄວແທ້ ສະບາຍດີ ສະບາຍດີ ມາໄວແທ້. ໂອ້ ມາແລ້ວ ມັນ ພໍ່ບ້ານພໍ່ເລາະຍັງຢູ່ຕະປຸດ. ນີ້ເຂົ້າ ຮະ ເຂົ້າຮູນີ້ຂຶ້ນເທິງພຸ້ນ. ຫັ້ນເດ້ ມີທາງຂຶ້ນຢູ່ຫັ້ນເດ້ ລອດຮູຄ່ອຍຂຶ້ນນະ. ຢ່າ ເພາະມັນຍັງມີທາງຫັ້ນແຫຼະ ຢ່າ ພໍ ກ່ອນຖ່າຍຄລິບສັ້ນ.